ດົງຕາພະຍານາກ. ຖ້າເຈົ້າເຫັນດົງຕາໃຫຍ່ຢູ່ກາງພູແບບນີ້ ເຈົ້າຈະກ້າຈ້ອງກັບມັນບໍ່? ເບິ່ງໃຫ້ດີ ເພາະສິ່ງທີ່ຢູ່ຕໍ່ໜ້າຄືດົງຕາຂະໜາດທີ່ມະຫຶມາເລີຍກໍວ່າໄດ້ ທີ່ກຳລັງຈ້ອງເບິ່ງເຮົາຢູ່. ບາງຄົນເຫັນແລ້ວບອກວ່າ ນີ້ອາດແມ່ນດົງຕາພະຍານາກ ທີ່ຄົນເກົ່າເຄີຍເລົ່າວ່າ ພະຍານາກບໍ່ໄດ້ຢູ່ພຽງແຕ່ໃຕ້ນ້ຳ ແຕ່ອາດມີໂລກອີກໂລກໜຶ່ງຢູ່ໃຕ້ພື້ນພິພົບ ທີ່ຄົນເອີ້ນວ່າເມືອງບາດານ. ແລະ ຖ້າດົງຕານີ້ແມ່ນດົງຕາຂອງພະຍານາກແທ້ໆ, ຄຳຖາມກໍຄື ມັນກຳລັງຈ້ອງເບິ່ງໃຜ ແລະ ກຳລັງລໍຖ້າຫຍັງຢູ່? ເບິ່ງຮູບນີ້ໃຫ້ດີ. ຂະໜາດຂອງຫຼຸມນີ້ໃຫຍ່ຫຼາຍ, ຮູບຮ່າງກໍຄ້າຍຄືກັບດົງຕາຂະໜາດຍັກ, ສ່ວນຕົງກາງກໍມືດໆ ຄ້າຍກັບຮູມ່ານຕາ. ຍິ່ງຕອນທີ່ແສງແດດສ່ອງລົງໄປ, ມັນຍິ່ງເລີ່ມຂຶ້ນມາແບບແປກໆ, ຄືກັບມີບາງສິ່ງຢູ່ຂ້າງໃຕ້ກຳລັງເບິ່ງກັບຄືນມາ. ຕາມຕຳນານທີ່ຄົນເກົ່າເລົ່າຕໍ່ກັນມາ, ພະຍານາກເປັນສັດລຶກລັບທີ່ຜູກພັນກັບແມ່ນ້ຳ, ຖ້ຳ, ພູ ແລະ ສະຖານທີ່ອັນລຶກລັບຫຼາຍແຫ່ງ. ບາງຕຳນານກໍເວົ້າເຖິງເມືອງບາດານ ວ່າເປັນໂລກທີ່ຢູ່ອີກຟາກໜຶ່ງ ແລະ ມີທາງເຊື່ອມຕໍ່ກັບໂລກຂອງມະນຸດ. ດັ່ງນັ້ນ ຈຶ່ງມີຄົນຕັ້ງຄຳຖາມວ່າ ຫຼຸມຫີນແປກໆແບບນີ້ ຈະເປັນຮ່ອງຮອຍຂອງສິ່ງທີ່ຕຳນານເຄີຍເລົ່າໄວ້ຫຼືບໍ່? ຈິນຕະນາການເບິ່ງທຸກຄົນ, ຖ້າມີສັດຂະໜາດໃຫຍ່ມະຫຶມາຢູ່ໃຕ້ພູ ແລະ ມີດົງຕາໃຫຍ່ເທົ່ານີ້ ແລ້ວມັນເງີຍໜ້າຂຶ້ນມາຈາກໃຕ້ພື້ນດິນໃນຕອນກາງຄືນ, ຄົນທີ່ຢູ່ເທິງພູຈະເຫັນ ຫຼື ບາງທີດົງຕານີ້ອາດບໍ່ໄດ້ຢູ່ໃນຫຼຸມ, ແຕ່ຫຼຸມນີ້ຕ່າງຫາກທີ່ຄືຮູຮັບແສງຂອງບາງສິ່ງ. ແຕ່ກ່ອນທີ່ຈະຄິດໄປໄກກວ່ານີ້, ລອງເບິ່ງຄວາມຈິງກັນກ່ອນ. ຄວາມຈິງກໍຄືສິ່ງທີ່ເຫັນໃນຮູບພາບນີ້ບໍ່ໄດ້ມີຫຼັກຖານວ່າເປັນດົງຕາຂອງພະຍານາກແຕ່ຢ່າງໃດ. ມັນແມ່ນປາກົດການທາງທໍລະນີວິທະຍາ.